ດອງເປັນຂອງປົກກະຕິເນາະ ຮີດຄອງປະເພນີຂອງບ້ານເມືອງເຮົາ ເອົາຫົວໜ້າສະຫະພັນບໍເນາະ ແລະກະເຖົ້າແກ່ແນວໂຮມ ຫຼືອົງການຈັດຕັ້ງບ້ານອ້ອມຂ້າງທີ່ມາຮ່ວມມື້ນີ້ເນາະ ກະກ້າວເຂົ້າສູ່ໃນພິທີເຮັດຮີດເຮັດຄອງເນາະ. ເອົາຈຸຊາວໜຸ່ມຫັ້ນນະ ຈຸສະຖານທີ່ເນາະ ເອົາຕັ້ງມາເຮັດສອງແຖວອ້ອມສະຖານທີ່ນີ້ກ່ອນເນາະ ເພື່ອເຮັດຮີດເຮັດຄອງ ແລ້ວຫຼັງຈາກນັ້ນຈຶ່ງເອົາຕັ້ງນີ້ອອກເຂົ້າໃນພາເຂົ້າເນາະ. ສຽງຕົບມືນ້ອງນ້ອຍເຍົາວະຊົນຄົນໜຸ່ມໃຫຍ່ ມັດທະຍົມເພິ່ນກໍເປັນສາວນ້ອຍແລ້ວວ່າຊັ້ນເນາະ. ຢ້ຽມແຈ່ມໃສເປັນພິເສດໂອກາດນີ້ດ້ວຍ ຂອບຄອບໃຈ ສຽງຕົບມືເປັນພິເສດໂອກາດນີ້ ຫວັງວ່າໃຫ້ມີກຽດຮັກແພງໃຫ້ກຳລັງໃຈນ້ອງນ້ອຍເຍົາວະຊົນໄກເນາະ. ຊ່ວງນີ້ກໍຖືວ່າເຊີນນ້ອງສາວ ພີ່ນ້ອງຟັງງາມບໍ່? ຊ່ວງນີ້ງາມບໍ່? ຢາກໄດ້ເປັນລູກໃພ້ບໍ່? ຖ້າຢາກໄດ້ ຊ່ວງນີ້ກໍເພິ່ນວ່າບັນຍາກາດເນາະ ເພິ່ນວ່າທາງອະນຸກຳມະການເພິ່ນວ່າ ໃຫ້ນ້ອງນ້ອຍເຍົາວະຊົນຢືນກ່ອນເນາະ ແຕ່ວ່າທາງຈະເປັນຈາກທາງການນຳ ຫຼືວ່າປັດຈຸບັນໃຈຈິດໃຈຂອງນັກທຸລະກິດຕ່າງໆເນາະ ເພິ່ນຈະມີຈິດໃຈເນາະ.